ໂອເຄ ໃນເທື່ອກ່ອນເຮົາຊິມາແປງໃນສ່ວນຂອງປັບສ່ວນຕ່າງໆ ແລ້ວກະໃສ່ລິງໃຫ້ແຕ່ລະເມນູເຮົາເນາະ ແລ້ວກະແຕ່ລະລິສຂອງເມນູເຮົາຕ່າງໆນະ ເຮົາຊິມາໃສ່ປັບແຕ່ງໃຫ້ມັນງາມກວ່ານີ້. ກໍຄືເທື່ອກ່ອນເຮົາໄດ້ດຶງຂໍ້ມູນຈາກດາຕາເບສເຂົ້າມາສະແດງແລ້ວແມ່ນບໍ່? ຄືເຮົາກັບເຂົ້າໄປໃນສ່ວນໂຄດເຮົາ ກໍຄືໃນສ່ວນຂອງບັດທອນນີ້ຂ້ອຍຈະເອົາອອກເນາະ ແລ້ວຂ້ອຍຈະໃສ່ເປັນໃນສ່ວນຂອງລິງ ເພາະວ່າໃຫ້ເຮົາ ເວລາເຮົາຄລິກແລ້ວໃຫ້ມັນໄປຕາມທີ່ວ່າໝາຂອງມັນ ເຮົາຈະເອົາໝາມາໃສ່ໃນບ່ອນສ່ວນຂອງລິງ ເພື່ອໃຫ້ມັນບົ່ງບອກວ່າຊະນິດຕົວນີ້ເປັນຂອງຕົວນີ້ເນາະ. ກໍຄືຂ້ອຍໃສ່ຊາບໄປນີ້ໄວ້ກ່ອນ ແລ້ວຂ້ອຍປ່ຽນແທັກຕົວນີ້ເປັນແທັກ A ຂ້ອຍລອງເຊບ ແລ້ວກໍໃນສ່ວນຂອງໃນບ່ອນຕົວວ່າຊິລິງໄປນີ້ ຂ້ອຍຈະເອົາໃນສ່ວນຂອງໝາລວຍມາໃສ່ ກໍຄືຂ້ອຍເອໂຈອອກມາ ກໍໃສ່ເປັນ DB ຕົວນີ້ເປັນ DB ລ້າໆເນາະ ແລ້ວກໍຊີ້ໄປທີ່ໝາລວຍ ໝາລວຍເນາະ. ກໍຄືເຮົາມາເບິ່ງໃນສ່ວນຂອງນີ້ເລີຍເນາະ ການທີ່ໝາລວຍ ກໍຄືເອົາໝາລວຍ 1 ໝາລວຍ 2 ກໍຄືໝາລວຍ 1 ນີ້ກໍບົ່ງບອກວ່າເປັນຂອງໄອໂຟນ ແລ້ວກໍໝາລວຍ 2 ກໍເປັນຂອງຊາວມີ ແນວນີ້ເນາະ. ກໍຄືເຮົາມາລອງພຣີວິວເບິ່ງ ໂອເຄເນາະ ໝາລວຍ ຜິດພາດ ເບິ່ງກ່ອນເນາະ ລວຍຕົວໃດ ໝາລວຍ ຂ້ອຍໃສ່ຕົວນີ້ຜິດ ໂອເຄ ຂຽນຊື່ຜິດໜ້ອຍໜຶ່ງ ນີ້ເນາະ. ກໍຄືມາເບິ່ງທາງໃນສ່ວນນີ້ເນາະ ມາເບິ່ງໃນສ່ວນທາງກ້ອງເບິ່ງນີ້ ວ່າມັນຊິສະແດງຫຍັງ ຄືໄອໂຟນນີ້ເນາະ ກໍສະແດງໝາລວຍ ເດໂມລວຍ 1 ກໍຄືເປັນ ID 1 ແລ້ວກໍ ID 2 ປະມານນີ້ເນາະ. ແລ້ວກະເຮົາຊິເອົາເປັນສ້າງໄຟລ໌ໄວ້ໄຟລ໌ໜຶ່ງເພື່ອເກັບໄປສະແດງໝາລວຍມັນ ກໍຄືເຮົາຄລິກໃສ່ລວຍນີ້ ແລ້ວກໍຊິກັບໄປໜ້າຂອງທີ່ມີແຕ່ສານເພີ່ມຕົວນັ້ນ ກໍຄືຖ້າວ່າຄລິກໄປເປັນໝາລວຍ 1 ຂອງໄອໂຟນ ກໍຊິສະແດງແຕ່ສານເພີ່ມຂອງໄອໂຟນອອກມາເນາະ. ກໍຄືເຮົາໄດ້ສ້າງໄຟລ໌ຂຶ້ນມາອີກໄຟລ໌ໜຶ່ງ ສ້າງໄຟລ໌ຂຶ້ນມາອີກໄຟລ໌ໜຶ່ງ ເພື່ອເກັບຕົວປະມວນທີ່ຈະສະແດງຫັ້ນແຫຼະເນາະ. ຂ້ອຍໃສ່ຄຳວ່າຕົວນີ້ວ່າຮຽນທີ ຮຽນທີ ຕົວນີ້ໃຫ້ໃສ່ເປັນອັນ .php .php ຊີ້ໄປທີ່ໝາລວຍຕົວນີ້ເນາະ. ເຮົາມາລອງເຊບ ແລ້ວກໍມາລອງເບິ່ງ ຄັບ ແລ້ວມາລອງເບິ່ງຢູ່ທາງແຈເບິ່ງນີ້ເນາະ ທາງແຈລຸ່ມໆເບິ່ງນີ້ ມາລອງເບິ່ງມັນຊິເກີດຫຍັງຂຶ້ນ. ຈະເຫັນວ່າມັນມີເດໂມ ແລ້ວກະມີຮຽນທີ່ເຮັດ PHP ເທົ່າ 1 ເນາະ ກໍຄືເຮົາຈະໃຫ້ມັນລິງໄປທີ່ໜ້າຂອງຮຽນທີ່ PHP ເທົ່າ 1. ເຮົາຄລິກປຶບ ແລ້ວມັນຈະໄປໜ້າຂອງນີ້ເນາະ ເບິ່ງ URL ທາງເທິງມັນນີ້ ຈະໄປໜ້າຂອງໃນສ່ວນຕົວນີ້ ແຕ່ວ່າໜ້າໃນສ່ວນນີ້ເຮົາຍັງບໍ່ໄດ້ສ້າງເທື່ອ ແລ້ວເຮົາຊິມາສ້າງເລີຍເນາະ ກໍຄືກັອບປີ້ຊື່ຕົວນີ້ມາ ແລ້ວເຂົ້າມາໃນສ່ວນຂອງໄຊເດໂມ ແລ້ວກະນິວໄຟລ໌ ວາງໃນສ່ວນຂອງຮຽນທີ່ສານເພີ່ມນີ້ລົງໄປເນາະ ນີ້ເນາະ. ໂອເຄ ຫຼັງຈາກເຮົາໄດ້ນັ້ນແລ້ວ ເຮົາກໍມາລອງປັບແຕ່ງໃນສ່ວນຂອງໜ້າຕົວນີ້ເຮົາ ໜ້າຂອງສະແດງຮູບພາບຂອງສານເພີ່ມເຮົາ. ຂ້ອຍກໍຈະເຮັດແບບຄ້າຍໆກັນ ຂ້ອຍຈະສົ່ງໃນສ່ວນປຸ່ມບັດທອນ ບັດທອນຕ່າງໆເນາະ ທີ່ວ່ານີ້ຂ້ອຍເອົາອອກຊະ ບັດທອນຕົວນີ້ ຂ້ອຍຈະໃຫ້ແບບຄລິກໃສ່ຮູບເລີຍ ບໍ່ຕ້ອງໄປສະແດງແບບເປັນບັດທອນໃນສ່ວນນີ້ ບໍ່ຕ້ອງການບັດທອນເນາະ ເອົາອອກເລີຍ. ຂ້ອຍໃຫ້ຄລິກເຂົ້າໃນຮູບນີ້ແຫຼະ ໄປເລີຍເນາະ ໄປເບິ່ງແບບລາຍລະອຽດຂອງສານເພີ່ມຂອງຕົວນີ້ເລີຍເນາະ ເພື່ອບໍ່ເປັນການປະຢັດໃນສ່ວນຂອງປຸ່ມ ຫຼືວ່າບໍ່ຕ້ອງເອົາມາໃສ່ນະ. ຂ້ອຍຈະເປີດແທັກຂອງແທັກ A ນີ້ເນາະ ແລ້ວກໍໃສ່ເປັນແທັກລິງໃຫ້ມັນ ເພື່ອໃຫ້ມັນລິງໄປໜ້າ GTS. ຂ້ອຍຕັ້ງຊື່ໃນນີ້ເປັນໂຟນເດີ GTS ຫຼືວ່າລາຍລະອຽດ gts.php ເນາະ ແລ້ວກໍຢ່າລືມມາສ້າງໄຟລ໌ໃນນີ້ພ້ອມເນາະ ກໍຄືຂ້ອຍກັອບຊື່ໃນສ່ວນນີ້ມາ ແລ້ວກໍມາສ້າງໄຟລ໌ GTS ວາງໃສ່ເລີຍເນາະ ກໍຄື GTS ນີ້ເນາະ. ຫຼັງຈາກເຮົາໄດ້ນັ້ນນີ້ແລ້ວ ຕົວເປັນໄຟລ໌ GTS ແລ້ວ ເຮົາກໍຈະມາຂຽນແທັກ PHP ກໍໃນສ່ວນ GTS ນີ້ ເຮົາກໍຈະເອົາເປັນໝາສານເພີ່ມເນາະ ທີ່ວ່າເອົາໄປ ເພາະເຮົາຄລິກໃສ່ສານເພີ່ມໃດ ກໍຊິດຶງແຕ່ສະເພາະໝາສານເພີ່ມຂອງຕົວນັ້ນໄປສະແດງເນາະ. ກໍຄືມັນຈະມີຕົວດຽວ ເພາະວ່າໝາສານເພີ່ມເຮົາເປັນ Primary Key ມັນຈະບໍ່ຄືກັນເນາະ ເພາະວ່າມັນຈະ ທຸກຢ່າງມັນຈະຕ່າງກັນ ບໍ່ແມ່ນທຸກຢ່າງ ຄືໝາມັນອາດຈະຕ່າງກັນ ເພາະວ່າມັນເປັນ Primary Key. ກໍຄືໃນສ່ວນນີ້ເຮົາຈະດຶງ ໃນເລື່ອງຂອງມ້າເນາະ ກໍຄືໃສ່ເປັນ DB1 ເນາະ ກໍຄື DB1 ກໍຄືຂອງຕົວນີ້ເນາະ DB1 ກໍຄືເຮົາຕັ້ງໃນບ່ອນຂອງວິວ ຕົວນີ້ຄື DB1 ກໍຕົວນີ້ກໍຕ້ອງໃສ່ເປັນ DB1 ຕົວທີ່ວ່າເຮົາຈະດຶງໄປກໍຄືດຶງເປັນມ້າສັ້ນເພີ່ມ ຄືມ້າສັ້ນເພີ່ມ ມ້າສັ້ນເພີ່ມຕົວນີ້ເນາະ ມັນຈະໄປພົວພັນກັບໃນສ່ວນຂອງຊື່ໃນຕາລາງຂອງສັ້ນເພີ່ມ ກໍຄືໃນຕາລາງຂອງສ່ວນສັ້ນເພີ່ມ ຕົວທີ່ວ່າເປັນຟິວຂອງມ້າສັ້ນເພີ່ມ ຟິວຂອງມ້າສັ້ນເພີ່ມເນາະ ກໍຄືຕົວທີ່ເຮົາຕັ້ງໄວ້ນີ້ແຫຼະເນາະ ກໍຄືມ້າຕົວນີ້ມ້າໜຶ່ງນີ້ ໂອເຄ ຫຼັງຈາກນັ້ນເຮົາມາເບິ່ງ ຫຼັງຈາກເຮົາດຶງໄປເນາະ ດຶງມ້າສັ້ນເພີ່ມຕົວນີ້ໄປແລ້ວ ດຶງມ້າສັ້ນເພີ່ມຕົວນີ້ໄປປຶບ ແລ້ວເຮົາມາໃສ່ໃນບ່ອນປິດແທັກ A ຢູ່ທາງລຸ່ມສຸດຕົວນີ້ ເພາະວ່າເຮົາເປີດແທັກ A ຢູ່ເທິງ ເພາະວ່າຂ້ອຍໃຊ້ຄຸມແທັກ A ນີ້ຄຸມເບິດໃນສ່ວນເລີຍ ແລ້ວກໍລອງເຊບ ແລ້ວກໍມາເບິ່ງພຣີວິວເບິ່ງວ່າມັນເປັນແນວໃດ ລັກສະນະມັນເປັນແນວໃດ ນີ້ເນາະ ຕົວນີ້ມັນຈະກາຍເປັນລິງທັນທີເນາະ ຈະເປັນຮູບມືນີ້ ແລ້ວກໍມາເບິ່ງທາງແຈຕົວເບິ່ງນີ້ ມາເບິ່ງທາງແຈໃນສ່ວນຂອງສ່ວນລຸ່ມໃນບ່ອນແທັກຕົວນີ້ ມັນຈະມີເປັນຈີຕຽດຕົວທີໜຶ່ງຂຶ້ນມາເນາະ ກໍຄືຄລິກໃສ່ຮູບນີ້ ຫຼືວ່າຄລິກໃສ່ສ່ວນໃດໃນບໍລິເວນຮູບນີ້ ກໍຈະໄປໜ້າຂອງລາຍລະອຽດຂອງສັ້ນເພີ່ມຕົວນີ້ເລີຍ ໂອເຄ ແລະໃນສ່ວນຊື່ຂອງຕົວນີ້ ເຮົາຈະໃຫ້ມັນຫຍັບມາທາງກາງ ແລ້ວກໍໃຫ້ສະແດງຊື່ທີ່ວ່າໜ້ອຍລົງ ແລ້ວກໍໃນສ່ວນຂອງຢາສັ້ນເພີ່ມນີ້ກໍຊິໃຫ້ມັນສະແດງເປັນພວກຈຸດ ເປັນທົດສະນິຍົມອີ່ຫຍັງກໍແລ້ວແຕ່ຫັ້ນນະ ຂ້ອຍຈະໃສ່ປະມານນັ້ນ ໂອເຄ ເຮົາມາປັບແຕ່ງໃນສ່ວນ ໂອເຄເນາະ ໃນສ່ວນນີ້ຂ້ອຍລືມປິດຕົວນີ້ ປິດແທັກ A ໃນສ່ວນຂອງ image ໃນສ່ວນຂອງຕົວນີ້ເນາະ ຂ້ອຍກໍໃຫ້ມັນໄປທາງກາງ ກໍຄືໃສ່ຂອງຄຳວ່າ align center ກະແທັກຢານີ້ກໍເຊັ່ນດຽວກັນເນາະ ກໍເປັນ align center ເພາະໃຫ້ມັນຫຍັບໄປທາງກາງໆແດ່ໜ້ອຍໜຶ່ງ ຖ້າໃຜຢາກໄປໃສ່ເລື່ອງຂອງສີຂອງຫຍັງ ກະໃນສ່ວນແທັກ 3 ນີ້ມັນຈະໃຫຍ່ໂພດ ແລ້ວຂ້ອຍປ່ຽນເປັນ H4 ເນາະ ເອົາເປັນ H4 ໃຫ້ມັນສະແດງຜົນໃນຮູບແບບທີ່ວ່າໜ້ອຍລົງ ແລ້ວກະໃນສ່ວນຊື່ຂອງມັນເນາະ ຂ້ອຍຈະຕັດຊື່ໃຫ້ມັນແບບສັ້ນລົງຫັ້ນນະ ໂດຍທີ່ວ່າຂ້ອຍຈະເອໂຈເປັນ ຂ້ອຍຈະໃສ່ຄຳສັ່ງເຂົ້າໄປເພີ່ມ ກໍຄືເປັນຄຳສັ່ງຂອງໃນການເລືອກຊື່ຂຶ້ນມາເນາະ ກໍຄື substring ກໍຄື substring ຕົວນີ້ນີ້ເນາະ ຄື substring ຕົວນີ້ ໝາຍຄວາມວ່າມັນຈະຕັດເອົາຊື່ສະເພາະບາງສ່ວນ ມັນອາດຈະມີແບບໂຄດ ຄືເຮົາເຫັນໃນເວັບເນາະ ເຂົາມັນຈະສະແດງຊື່ອອກມາບໍ່ຫຼາຍ ມັນຈະອ່ານໄປແບບຊື່ແຖວໜຶ່ງ ແລ້ວກໍຈ້ຳໆໆໆໄປທາງຫຼັງຫັ້ນນະ ເຮົາຈະຕັດເອົາໃນສ່ວນໃດສ່ວນໜຶ່ງຂອງມັນມາສະແດງຊື່ໆ ໃນສ່ວນນີ້ເນາະ ກໍຄືໃຫ້ເຮົາກັອບເອົາໃນສ່ວນຂອງຕົວນີ້ ກັອບໃນສ່ວນຕົວນີ້ ແລ້ວເຂົ້າມາໃນນີ້ ປັບ ເຂົ້າມາໃນນີ້ ແລະຫຼັງຈາກນັ້ນໃຫ້ເຮົາໃສ່ຄ່າທີ່ວ່າເຮົາຈະຕ້ອງການດຶງເອົາໄປສະແດງ ເຮົາຈະເລີ່ມເອົາຄ່າທຳອິດນີ້ ເອົາເລີ່ມແຕ່ຕຳແໜ່ງທີ່ໃດ ຄືຕຳແໜ່ງທີ 0 ເນາະ ຂ້ອຍຈະເລີ່ມເອົາ ຈົນໄປຮອດຕຳແໜ່ງທີ່ ຂ້ອຍລອງຊາວເບິ່ງ ກໍຄືດຶງເອົາ 20 ຕົວອັກສອນເນາະ ຫຼັງຈາກນັ້ນ ແລະໃຫ້ມັນຈ້ຳໆໄປ ມາລອງເບິ່ງກ່ອນວ່າມັນຈະເກີດຫຍັງຂຶ້ນ ນີ້ເນາະ ຈະໃຫ້ມັນດຶງເອົາປະມານຕົວສຳລັບ 20 ຕົວອັກສອນ ກໍຄືເລີ່ມຈາກຕຳແໜ່ງທີ 0 ກໍຄືດຶງໆອອກມາ ແລ້ວຫຼັງຈາກນັ້ນໃຫ້ມັນຈຸດໆໆໄປເນາະ ໃນສ່ວນນີ້ ແລ້ວຂ້ອຍຈະມາປັບແຕ່ງໃນສ່ວນຂອງ color ໃນສ່ວນຂອງ style ເນາະ ຂ້ອຍໃສ່ style ໃຫ້ມັນຊະ ໃນ color ຕົວນີ້ເນາະ ຂ້ອຍຈະໃສ່ເປັນຂອງຕົວໜັງສື ກໍຄືເປັນຕົວໜັງສືສີອອກຟ້າໆແດ່ໜ້ອຍໜຶ່ງ ອອກທະເລຟ້າໆ ຟ້າຈັດ ແລະກະຕົວນີ້ເນາະ ເຊັ່ນດຽວກັນ ຂ້ອຍກໍໃສ່ style ເພາະວ່າລາຄາຂ້ອຍກໍຈະໃສ່ເປັນ color ຂອງເປັນສີແດງ ອັນນີ້ກະຂຶ້ນເທົ່າກັບເຮົາການປັບແຕ່ງ ໂອເຄ ແລະໃນສ່ວນລາຄານີ້ກໍເຊັ່ນດຽວກັນ ເຮົາຈະໃສ່ເປັນ number format ເນາະ ກໍຄືລາຄາ ໃຫ້ມັນເປັນເລກທີ່ວ່າຄືລາຄາຂຶ້ນມາແດ່ ກໍຄືຂ້ອຍຕັດຕົວນີ້ອອກໄປ ແລ້ວຂ້ອຍພິມຄຳວ່າ number number ນີ້ມັນຈະຂຶ້ນມາເປັນ number format ເນາະ ແລ້ວກໍວາງຕົວທີ່ຂ້ອຍກັອບເອົາມາປີ ໃນສ່ວນຂອງ number format ເນາະ ໃນສ່ວນເລກທ້າຍມັນຕ້ອງການທົດສະນິຍົມຈັກໂຕ ສົມມຸດວ່າຂ້ອຍໃສ່ 3 ກໍມັນຈະຂຶ້ນເປັນທົດສະນິຍົມສາມຕຳແໜ່ງ ປະມານນີ້ເນາະ ລອງພຣີວິວເບິ່ງກ່ອນວ່າມັນຈະເປັນແນວໃດ ນີ້ເນາະ. ຂ້ອຍເລືອກຕຳແໜ່ງທີສາມເປັນຈຸດ ກະໂອເຄເນາະ. ຂ້ອຍໃສ່ number format ລ້າໆເນາະ ເພາະວ່າລາຄາມັນ ຂ້ອຍໃຫ້ເປັນລາຄາຂອງປະເທດໄທ ກໍຄືເປັນບາດຫັ້ນນະ ຄືວ່າ 3500 ແບບນີ້ ຂ້ອຍໄປເອົາເປັນລາຄາບາດເນາະ. ໂອເຄ ທາງຫຼັງຂ້ອຍກໍໃສ່ເປັນ B ໄປ ເພາະວ່າແທນໃຫ້ຈຳນວນຂອງຄຳວ່າບາດ ໃຫ້ເປັນ 3000 ບາດ ນີ້ເນາະ ປະມານນີ້ເນາະ ກໍຄືລາຄາ 3000 ບາດ. ໂອເຄ ກໍຄືເຮົາຕິກໃສ່ຕົວນີ້ແລ້ວ ມັນຈະດຶງລະຫັດຂອງຕົວນີ້ໄປ ກໍຄືນີ້ເນາະ. ໂອເຄເນາະ ຈະດຶງຕົວນີ້ໄປ. ຂ້ອຍຫຼົງ ຂ້ອຍຕ້ອງໄປໃສ່ໃນສ່ວນຂອງເທົ່າອອກອີກເນາະ ຄືເທົ່າກັບຕົວນີ້. ໂອເຄ ເຮົາກະມາສ້າງຕົວຟອມຈີຕຽດ ຕົວນີ້ກະສ້າງແລ້ວເນາະ. ມັນຈະລິງໄປທີ່ຟອມຈີຕຽດ .php. ຂ້ອຍລອງດຶງປຶບເນາະ ນີ້ເນາະ ມັນຈະໄປໄຟລ໌ຂອງຈີຕຽດ. ຄືວ່າໄຟລ໌ຈີຕຽດຂ້ອຍສ້າງຂຶ້ນມາແລ້ວ. ຂ້ອຍກັອບປີ້ ຂ້ອຍກັອບປີ້ແລ້ວຂ້ອຍຟາດລົງໄປ. ຂ້ອຍເຊບແລ້ວ ພຣີວິວ ຄືໄອໂຟນ ກໍຈະໄປຂອງແຜນທີ່ຂອງໄອໂຟນ ແຕ່ໃນນີ້ມັນຈະບໍ່ມີຫຍັງເກີດຂຶ້ນ ເພາະເຮົາຍັງບໍ່ທັນໄດ້ດຶງຂໍ້ມູນໄປ. ແລ້ວກໍໃນພາດໜ້າເຮົາຈະດຶງຂໍ້ມູນ ເຮົາຄລິກຂໍ້ມູນຕົວນີ້ປຶບ ມັນຈະໄປໜ້າຂອງຈີຕຽດ ແລ້ວກໍສະແດງສະເພາະຂອງຂໍ້ມູນຂອງໂທລະສັບຕົວນີ້ເນາະ. ກໍຢ່າລືມຕິດຕາມໃນພາດຕໍ່ໄປເນາະ.